ບຸນອອກພັນສາແມ່ນຮີດຄອງປະເພນີ ແລະ ຂະໜົບທຳນຽມທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ, ເປັນປະເພນີໜຶ່ງທີ່ນອນຢູ່ໃນຮີດ 12 ຂອງລາວ, ເຊິ່ງປີນີ້ກົງກັບວັນທີ 7 ຕຸລາ 2025 ຂຶ້ນ 15 ຄ່ຳເດືອນ 11 ລາວ. ເຫັນໄດ້ວ່າໃນຕອນເຊົ້າມີມວນຊົນຊາວພຸດໄດ້ພາກັນເຕົ້າໂຮມກັນຢູ່ທີ່ວັດໃກ້ບ້ານຂອງຕົນ ເພື່ອໄປຕັກບາດຢາດນ້ຳ ພ້ອມທັງຖວາຍສັງຄະທານໃຫ້ແກ່ພະສົງສາມະເນນ, ອຸທິດບຸນກຸສົນໃຫ້ແດ່ຜູ້ທີ່ລ່ວງລັບໄປແລ້ວ ແລະ ໃຫ້ຕົນເອງສຸກກາຍສະບາຍໃຈໃນໂອກາດບຸນອອກພັນສາປະວໍລະນາປະຈຳປີ 2025 ເຊິ່ງພາຍໃນນະຄອນຫຼວງວຽງຈັນ, ໂດຍສະເພາະຢູ່ທີ່ວັດໃໝ່ໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍໄດ້ມີຊາວພຸດທະສາສະນິກະຊົນເຂົ້າຮ່ວມຕັກບາດ, ຖວາຍປັດໄຈໄຊຍະທານຕ່າງໆເປັນຈຳນວນຫຼາຍ ແລະ ເຕັມໄປດ້ວຍຈິດແຫ່ງສັດທາໃນຜົນທານຂອງຕົນ. ພ້ອມນີ້ ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດກ່ຽວກັບຄວາມເປັນມາຂອງບຸນອອກພັນສາວ່າ. ເນື່ອງດ້ວຍບຸນອອກພັນສາໃນປີນີ້ ວັດໃໝ່ໂຊກຄຳ ກໍຄືກັບວັດອື່ນໆ ທັງພາຍໃນ ແລະ ຕ່າງປະເທດ ຕາມຮີດຄອງປະເພນີລາວຫັ້ນ ຕາມຮີດ 12 ຄອງ 14 ໂດຍສະເພາະອອກພັນສານີ້ ຕອນເຊົ້າອອກຕົນຍາດໂຍມທີ່ໄປວັດໄປວາ ຖວາຍເຂົ້ານ້ຳສຳປາ ຕັກບາດ ແລະ ເຮັດບຸນບູຊາຄຸນ. ໂດຍສະເພາະກິດຈະກຳເຂົ້າພັນສາ ອອກພັນສານີ້ນັ້ນເນາະ ຊາວພຸດຂອງເຮົາທັງຫຼາຍ ນິຍົມກັນລອຍກະທົງ ເຮັດເຮືອໄຟ ບູຊາເຈົ້າທີ່ເຈົ້າຖານ ແລະ ວັນພະພຸດທະເຈົ້າທີ່ສະເດັດລົງມາຈາກສະຫວັນຕ້ອນຮັບ ອອກຕົນໂຍມພຸດທະສາສະນິກະຊົນ ມີດອກໄມ້ທູບທຽນ. ໂດຍສະເພາະຍັງມີຄຳໜຶ່ງເວົ້າວ່າ ອອກພັນສາຈະປະວາລະນາ. ຄຳວ່າປະວາລະນານີ້ເປັນວັນທີ່ເປີດໂອກາດຄະນະສົງ ມື້ອອກພັນສາວັນເພັນເດືອນ 11 ນັ້ນ ຈະໄປເຂົ້າສິມ ແລະ ເປີດໂອກາດໃຫ້ແກ່ກັນແລະກັນໄດ້ຊັກຖາມຄວາມບົກຜ່ອງໃນການປະຕິບັດທຳ ຫຼືວ່າການຕຳໜິຕິຊົມສົ່ງຂ່າວນັ້ນ ອາດຕະມາຫວັງວ່າກິດຈະກຳປະວາລະນານີ້ ຈະເປັນບົດຮຽນ ຈະເປັນຂໍ້ຄິດໃນການດຳເນີນຊີວິດທຸກສັງຄົມ, ໂດຍສະເພາະສັງຄົມສ່ວນລວມກໍດີ, ທັງອົງກອນຈັດຕັ້ງມະຫາຊົນກໍດີ ແລະ ພະນັກງານອົງການລັດກໍດີ, ຕະຫຼອດຮອດຄອບຄົວຍາດຕິພີ່ນ້ອງກໍດີ, ຖືເອົາຄຳປະວາລະນານັ້ນເປັນຄຳຕັກເຕືອນຊຶ່ງກັນແລະກັນ ທຸກເວລາ, ທຸກເດືອນ, ທຸກຍາມ. ມື້ນັ້ນເຮົາຈະກ້າວໜ້າ, ໂດຍສະເພາະວຽກງານໃດກໍດີທີ່ຂັດຂ້ອງ, ຫຍຸ້ງຍາກ, ສັບສົນ, ຖ້າວ່າມີອົງໃດ, ທ່ານໃດທີ່ເຮັດໃຫ້ອົງກອນ ຫຼື ອົງການຈັດຕັ້ງນັ້ນຫຍຸ້ງຍາກສັບສົນ, ເຮົາກະມີຄວາມປະວາລະນາ, ເປີດໂອກາດ, ເປີດໃຈແກ່ກັນແລະກັນ. ມື້ນັ້ນການພັດທະນາປະເທດຊາດບ້ານເມືອງກໍຈະເລີນຮຸ່ງເຮືອງ. ດັ່ງນັ້ນ ພະສົງອົງຄະເຈົ້າ ມື້ຮອດມື້ອອກພັນສາແລ້ວຈະປະວາລະນາ, ໝາຍເຖິງວ່າຈະເປີດໂອກາດ, ເປີດໃຈຮັບສິ່ງໃໝ່ໆ, ໂດຍສະເພາະໂລກປັດຈຸບັນນີ້ ຍຸກ AI ປັນຍາປະດິດເຮົາທັງຫຼາຍ ເຮົາຕ້ອງເອົາປະຍຸກໃຊ້ໃນຊີວິດປະຈຳວັນ, ເປີດໂອກາດຮັບຮູ້ໃນວຽກງານເຫຼົ່ານັ້ນ, ໂດຍສະເພາະຮັບຮູ້ໃນການພັດທະນາສັງຄົມ, ການປ່ຽນແປງໃນດ້ານແນວຄິດຈິນຕະນາການໃໝ່ກໍດີ. ຄືທ່ານຜູ້ນຳພາກລັດ, ໂດຍສະເພາະປີນີ້ ຄະນະສົງອອກຕົນຍາດໂຍມກໍດີ ກຽມຈິດກຽມໃຈສະເຫຼີມສະຫຼອງວັນສາມວັນປະຫວັດສາດຂອງເຮົາ, ໂດຍສະເພາະວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວນັ້ນ ຄົບຮອບ 70 ປີ. ຫຼັງອອກພັນສານັ້ນ ເຮົາທ່ານທັງຫຼາຍຈົ່ງກຽມຈິດກຽມໃຈ ພາກັນພັດທະນາປະເທດຊາດບ້ານເມືອງ, ໂດຍສະເພາະທາງຮ່ອມຊອຍກໍດີ ເຮົາເຮັດປະດັບປະດາເພື່ອໃຫ້ເອ້ຍ້ອງ ກະສົມວ່າເຮົານັ້ນເປັນຄົນລາວບັນດາເຜົ່າ ພາກັນຮ່ວມແຮງຮ່ວມຈິດຮ່ວມໃຈ. ອອກພັນສາໄປແລ້ວ ເຮົາໄປທ່ຽວງານຊ່ວງເຮືອກໍດີ ຂໍໃຫ້ມີສະຕິລະວັງຕົວ ຢ່າປະໝາດໃນການດຳເນີນຊີວິດ, ໂດຍສະເພາະຄຳສອນພະພຸດທະສາສະໜານັ້ນ ເພິ່ນສອນໄວ້ວ່າ ຢ່າປະໝາດໃນການດຳເນີນຊີວິດທຸກຂັ້ນທຸກຕອນ, ມື້ນັ້ນຊີວິດຂອງເຮົາຈະມີຄວາມສຸກ. ດັ່ງນັ້ນ ການອອກພັນສານີ້ຍັງມີຄວາມໝາຍແກ່ພະສົງອົງຄະເຈົ້າແລ້ວ ຍັງມີຄວາມໝາຍແກ່ສັງຄົມມວນມະນຸດໃນໂລກນັ້ນ ໃນນີ້ດ້ວຍ, ເພາະວ່າເຮົາເປີດໂອກາດຊຶ່ງກັນແລະກັນ ຕັກເຕືອນຕໍ່ວ່າບອກສອນ ອ້າຍຮູ້ສອງນ້ອງຮູ້ໜຶ່ງ ຮ່ວມແຮງຮ່ວມຈິດຮ່ວມໃຈ ຈັບມືຈັບໄມ້ກັນ ຮ່ວມແຮງຮ່ວມໃຈກັນ ຮ່ວມແຮງຮ່ວມຈິດໃຈ ເພື່ອພັດທະນາປະເທດຊາດບ້ານເມືອງນີ້ ເພື່ອພັດທະນາຊີວິດຂອງເຮົານີ້ໃຫ້ຈະເລີນກ້າວໜ້າ. ອາດຕະມາຂໍໂມທະນາສ່ວນບຸນກຸສົນເຫຼົ່ານີ້ ຂໍໄດ້ບຸນກຸສົນທີ່ບຸນອອກພັນສາປະວາລະນາ ຂໍອະທິຖານຈິດສິ່ງສັກສິດທັງຫຼາຍທີ່ຢູ່ໃນ ແຜ່ນດິນປະເທດລາວນີ້ ສິ່ງສັກສິດ ຄຸນພະລັດຕະນະໄຕ ໝາຍມີຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ, ພະພຸດທະຮູບອົງສັກສິດ, ພະທາດອົງສັກສິດ ແລະ ຄຸນຄູບາອາຈານ ແລະ ດວງຈິດວິນຍານ ບັນພະບຸລຸດ ລັດຖະບຸລຸດກໍດີ ຈົ່ງບັນດົນບັນດານແຜ່ມາໃຫ້ພໍ່ແມ່ປະຊາຊົນລາວ ພໍ່ແມ່ພີ່ນ້ອງບັນດາເຜົ່າລາວທຸກທ່ານທຸກຄົນນັ້ນ ຂໍໃຫ້ມີສຸຂະພາບແຂງແຮງ ພະລານາໄມສົມບູນ ຢ່າເຈັບ ຢ່າໄຂ້ ຢ່າທຸກ ຢ່າຍາກ ຢ່າລຳບາກ ຢ່າຂາດ ຢ່າເຂີນ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ໝັ້ນຍືນ ໝັ້ນຍືນເດີ ສາທຸ. ບຸນອອກພັນສາປະວາລະນາ ເປັນອີກງານບຸນໜຶ່ງທີ່ສຳຄັນສຳລັບຊາວພຸດ ກໍຄືປວງຊົນລາວທັງຊາດ, ເຊິ່ງມີຫຼາຍພິທີກຳທີ່ສຳຄັນ ເປັນຕົ້ນແມ່ນ ໄປເຮັດບຸນຕັກບາດ, ຖວາຍສັງຄະທານ ແລະ ເຮັດພາເຂົ້າໄປວັດ ເພື່ອອຸທິດສ່ວນບຸນສ່ວນກຸສົນ ໄປໃຫ້ເຈົ້າກຳນາຍເວນ ແລະ ຍາດພີ່ນ້ອງຜູ້ທີ່ລ່ວງລັບໄປແລ້ວ. ພ້ອມທັງມີການເຂົ້າວັດປະຕິບັດທຳ, ຟັງທຳມະເທດສະໜາ. ນອກນີ້ຢູ່ຕາມວັດວາອາຮາມກໍມີການປະດັບປະດາດ້ວຍໂຄມໄຟ, ເຮືອໄຟໂຄກ, ຈູດບັ້ງໄຟດອກ ແລະ ໄຫຼເຮືອໄຟໃນຍາມຄ່ຳຄືນຢູ່ຕາມແມ່ນ້ຳລຳເຊ. ນາຍຄູຄຳ ເຊິ່ງເປັນຕົ້ນກຳເນີດທີ່ພາໃຫ້ມີວັນທີ 7 ຕຸລາ ວັນຄູແຫ່ງຊາດ ແລະ ປີນີ້ກໍແມ່ນຄົບຮອບ 31 ປີ ການສະເຫຼີມສະຫຼອງວັນຄູ ເພື່ອປູກຈິດສຳນຶກໃຫ້ແກ່ທຸກພາກສ່ວນ, ໂດຍສະເພາະແມ່ນນັກຮຽນ ໄດ້ສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານ. ຫຼາຍໂຮງຮຽນກໍໄດ້ຈັດພິທີສະເຫຼີມສະຫຼອງວັນຄູ, ໃນນັ້ນກໍໄດ້ມີການຈັດກິດຈະກຳຫຼາຍຢ່າງ, ພ້ອມທັງໄດ້ຍົກໃຫ້ຮູ້ເຖິງຄວາມໝາຍຄວາມສຳຄັນຂອງຄູ ແລະ ກໍປະຫວັດຄວາມເປັນມາຂອງນາຍຄູຄຳ ທີ່ໄດ້ບົ່ງບອກໃຫ້ຮູ້ຢ່າງຊັດເຈນໃນການກຳເນີດມີວັນດັ່ງກ່າວ. ນາຍຄູຄຳເປັນຄົນລາວທຳອິດທີ່ໄດ້ສຳເລັດການອົບຮົມຄູ ແລະ ໄດ້ເລີ່ມເປັນຄູສອນໃນວັນທີ 7 ຕຸລາ. ໃນເວລານັ້ນ, ສະພາບການຂອງປະເທດລາວພວມຕົກຢູ່ໃນຄວາມວຸ່ນວາຍສັບສົນ, ຕົກຢູ່ໃຕ້ແອກການຄອບຄອງຂອງຝຣັ່ງ. ນາຍຄູຄຳທັງເປັນຄູສອນ, ທັງສຶກສາອົບຮົມຄົນລາວໃຫ້ມີນ້ຳໃຈຮັກຊາດ, ທັງເຮັດການຕໍ່ສູ້ໄປພ້ອມ ເພື່ອກອບກູ້ເອົາເອກະລາດມາສູ່ປະຊາຊົນລາວ. ແຕ່ສຸດທ້າຍ, ນາຍຄູຄຳກໍຖືກຈັກກະພັດຝຣັ່ງຈັບໄດ້ ແລະ ທ່ານໄດ້ເສຍຊີວິດໃນປີ 1949. ຈາກນັ້ນມາ, ການສຶກສາຈຶ່ງມີລັກສະນະຊາດ ຄ່ອຍໆປາກົດຕົວເປັນຮູບຮ່າງຂຶ້ນ. ຊື່ສຽງຂອງຄູຈຶ່ງໄດ້ຕິດພັນກັບຂະບວນວິວັດແຫ່ງການພັດທະນາປະເທດຊາດມາແຕ່ລະສະໄໝ. ດັ່ງນັ້ນ, ເພື່ອລະນຶກເຖິງຄຸນງາມຄວາມດີຂອງຄູ ຈຶ່ງໄດ້ກຳນົດເອົາວັນເຂົ້າລາຊະການຂອງນາຍຄູຄຳ ຄືວັນທີ 7 ຕຸລາ 1994 ເປັນວັນຄູແຫ່ງຊາດລາວ. ໃນໂອກາດສະເຫຼີມສະຫຼອງວັນຄູນີ້, ທາງທີມຂ່າວໂທລະພາບນະຄອນຫຼວງຈັນ ກໍໄດ້ມີໂອກາດສຳພາດທ່ານອາຈານ ແສງເພັດ ບຸດສະບາປະເສີດ ຮອງອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ເຊິ່ງເປັນຄູອາຈານທີ່ມີບົດບາດສຳຄັນຕໍ່ວຽກງານການສຶກສາ. ໂດຍຕະຫຼອດ 36 ປີ ໃນການຮັບໜ້າທີ່ເປັນຄູ, ເພິ່ນໄດ້ອຸທິດເຫື່ອແຮງໃນການພັດທະນາວຽກງານການສຶກສາ ແລະ ສ້າງນັກຮຽນເກັ່ງໃນຫຼາຍຮຸ່ນ. ທ່ານໄດ້ກ່າວໃຫ້ຮູ້ເຖິງຄວາມສຳຄັນຂອງຄູ ແລະ ຄວາມພາກພູມໃຈໃນອາຊີບຄູ ຕະຫຼອດຮອດການພັດທະນາວຽກງານການສຶກສາວ່າ: ໃນນາມຂ້າພະເຈົ້າທີ່ເປັນຄູມາໄດ້ 36 ປີພໍດີ, ຖືວ່າກໍມີຄວາມພາກພູມໃຈຢ່າງຍິ່ງທີ່ໄດ້ປະກອບສ່ວນໃນພາລະກິດການສຶກສາທີ່ເປັນແມ່ພິມຂອງຊາດ ນັບແຕ່ໄລຍະມາເປັນຄູ ຖືວ່າປີ 1989 ກໍຖືວ່າໄດ້ສ້າງນັກຮຽນຫຼາຍລຸ້ນ, ນັກຮຽນນັກສຶກສາທີ່ມີຄວາມຮູ້ຄວາມສາມາດອອກຮັບໃຊ້ປະເທດຊາດ. ໃນພາລະກິດດັ່ງກ່າວນີ້, ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ການນຳພາກລັດທີ່ໄດ້ອຸທິດຊີວິດການສຶກສາທີ່ຂ້າພະເຈົ້າໄດ້ເປັນຄູສອນ ທີ່ໄດ້ປະກອບສ່ວນໃນພາລະກິດການສ້າງສາ ແລະ ພັດທະນາປະເທດຊາດ. ໃນປັດຈຸບັນນີ້ຖືວ່າປະເທດຊາດຂອງເຮົາກໍພວມກ້າວເຂົ້າສູ່ການພັດທະນາໃຫ້ມີຄວາມຈະເລີນກ້າວໜ້າ. ສຳລັບຄູເຮົາທີ່ເປັນຄູສອນກໍໄດ້ທຸ່ມໃຈເຂົ້າໃນພາລະກິດການສິດສອນນີ້ຢ່າງເຕັມທີ່. ສຳລັບຄູແມ່ນຜູ້ປະເສີດ, ຄູທີ່ເປັນແມ່ພິມຂອງຊາດ, ຄູເປັນຜູ້ໃຫ້ຄວາມຮູ້ແກ່ນັກຮຽນນັກສຶກສາເຮົາ ຈາກລຸ້ນຕໍ່ລຸ້ນສືບທອດກັນມາຈົນມາຮອດມື້ນີ້ ຖືວ່າ 31 ປີພໍດີ. ຄູເຮົາໄດ້ອຸທິດຊີວິດນີ້ແມ່ນບໍ່ແມ່ນເລື່ອງງ່າຍເນາະ, ຖືວ່າຫຍຸ້ງຍາກສັບສົນ, ໄດ້ສ້າງນັກຮຽນເກັ່ງ, ໄດ້ສິດສອນລູກຫຼານໃຫ້ເປັນຊັບພະຍາກອນມະນຸດທີ່ມີຄຸນນະພາບທີ່ສຸດຢູ່ໃນສັງຄົມຂອງເຮົາ. ການແຂ່ງຂັນຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 8 ຕຸລາ 2025 ນີ້ ໂດຍການເຂົ້າຮ່ວມຂອງທ່ານ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີບັນດາທ່ານຮອງເຈົ້າຄອງ, ທ່ານເລຂາຄະນະພັກເມືອງຈັນທະບູລີ ພ້ອມດ້ວຍການນຳພັກລັດຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ກ່າວເປີດພິທີ, ເຊິ່ງບາງຕອນທ່ານໄດ້ກ່າວວ່າ ການສະເຫຼີມສະຫຼອງງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອ ແມ່ນເປັນງານບຸນປະເພນີປະຈຳຊາດລາວເຮົາ ທີ່ສືບທອດກັນມາເປັນປະຈຳທຸກໆປີ ແລະ ງານດັ່ງກ່າວຈັດຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວທັງຊາດ ພວມອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນ ສາມວັນປະຫວັດສາດຂອງຊາດຂອງພັກຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເວົ້າລວມເວົ້າສະເພາະກໍເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ພ້ອມກັນນີ້ຍັງເປັນການປົກປັກຮັກສາ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ເປັນການສົ່ງເສີມສິນຄ້າຜະລິດຕະພັນພາຍໃນໃຫ້ເຂັ້ມແຂງ, ທັງເປັນໂອກາດໃຫ້ປະຊາຊົນໄດ້ແລກປ່ຽນຊື້ຂາຍ ແລະ ໄດ້ເຕົ້າໂຮມຄວາມສາມັກຄີເຊິ່ງກັນແລະກັນ. ເຊິ່ງມື້ນີ້ຈະໄດ້ແຂ່ງຂັນເຮືອປະເພນີຍິງສາມລຳ, ເຮືອປະເພນີຊາຍຫ້າລຳ ແລະ ເຮືອສູດຊາຍ 55 ສີພາຍສີ່ລຳ, ລວມທັງໝົດມີ 12 ລຳ. ໃນມື້ນີ້ກໍເພື່ອສືບທອດຮີດຄອງປະເພນີອັນດີງາມຂອງຊາດລາວເຮົາເຄີຍຈັດຕັ້ງປະຕິບັດ ແລະ ສືບທອດກັນມາໃນຫຼາຍພັນປີ. ເນື່ອງຈາກວ່າອັນໜຶ່ງກໍເປັນການຮັກສາຮີດຄອງປະເພນີ, ສອງກໍເປັນການພົບປະໃຫ້ບັນດາຊາວຄ້າຂາຍ ແລະ ພໍ່ແມ່ປະຊາຊົນ ເນື່ອງຈາກເຮັດວຽກກັບວຽກທຳງານແລ້ວ ກໍເພື່ອມາເປັນການຜ່ອນຄາຍ ແລກປ່ຽນຄວາມຮູ້ນຳກັນ ແລະ ສົ່ງເສີມການຄ້າຂາຍເປັນສິນຄ້າຜະລິດຕະພັນມາແລກປ່ຽນໃນງານນີ້. ພ້ອມນັ້ນກໍເປັນການກະຕຸກຊຸກຍູ້ ກະຕຸ້ນວຽກງານເສດຖະກິດໃຫ້ມີການໝູນວຽນ ແລະ ເປັນການສົ່ງເສີມຜະລິດຕະພັນຂອງລາວອອກສູ່ບັນດາແຂກ ແລະ ບັນດາຊາວຕ່າງປະເທດທີ່ມາທ່ຽວຊົມໃນງານໃນຄັ້ງນີ້. ເຮືອຊ່ວງຂອງພວກເຮົາເຂົ້າຢູ່ໃນປີນີ້ແມ່ນລວມທັງເບິດຢູ່ 13 ລຳ. ໃນຫັ້ນແມ່ນພວກເຮົາໄດ້ຈັດເອົາແຕ່ປະເພດ 55 ສີພາຍ ໂດຍໄດ້ແບ່ງເປັນສອງສາຍ, ອັນໜຶ່ງກໍຄືເຮືອສູດ, ອັນສອງກໍເຮືອປະເພນີ 55 ສີພາຍ ແລະ ກໍປະເພນີຍິງ 55 ສີພາຍ. ເຈົ້າ ໃນການຈັດງານໃນໄລຍະຜ່ານມາ ຕາວັນເຫັນວ່າປະຊາຊົນ ແລະ ແຂກທີ່ມາທ່ຽວຊົມນີ້ ໃຫ້ການຮ່ວມໄມ້ຮ່ວມມື ມີຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະກໍແມ່ນວຽກງານ ເຫັນໄດ້ວ່າວຽກງານຄວາມສະອາດ ພໍ່ແມ່ປະຊາຊົນ ແລະ ປວງຊົນລາວທີ່ມາທ່ຽວຊົມນີ້ແມ່ນຮັກສາໄດ້ ໂດຍໄດ້ຈັດຖິ້ມຂີ້ເຫຍື້ອຕາມທີ່ພວກເຮົາໄດ້ຈັດວາງໃຫ້. ພ້ອມນັ້ນກໍວຽກງານປ້ອງກັນປາກົດການຫຍັງເທົ່າຕ່າງໆທີ່ເກີດຂຶ້ນ ກໍຖືວ່າບໍ່ມີຢູ່ໃນງານປີນີ້. ໃນພິທີຄັ້ງນີ້ ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ ໄດ້ມອບໃບຍ້ອງຍໍໃຫ້ກັບພາກສ່ວນທີ່ໄດ້ປະກອບສ່ວນອຸປະຖຳເຂົ້າໃນການຈັດງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອທີ່ທ່າວັດຈັນປະຈຳປີ 2025 ເຊິ່ງປະກອບມີບໍລິສັດໄຮນິເກັນລາວຈຳກັດ, ທະນາຄານການຄ້າຕ່າງປະເທດລາວມະຫາຊົນ, ບໍລິສັດລາວເວີນຈຳກັດ, ກຸ່ມບໍລິສັດດາວເຮືອງຈຳກັດຜູ້ດຽວ, ທະນາຄານ HTB ແລະ ທະນາຄານສົ່ງເສີມກະສິກຳ. ສຳລັບຜົນການແຂ່ງຂັນບຸນຊ່ວງເຮືອທ່າວັດຈັນໃນປີນີ້ ຜົນປາກົດວ່າ ອັນດັບທີ 1 ເຮືອສູດຊາຍ 55 ສີພາຍ ໄດ້ແກ່ເຮືອບໍລິສັດແສງຈະເລີນກຣຸບແຟມິລີ ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຍິງ ໄດ້ແກ່ບໍລິສັດ 3B ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ, ເຮືອປະເພນີຊາຍ ລາງວັນທີ 1 ໄດ້ແກ່ ເຮືອທະນາຄານຮ່ວມພັດທະນາ JDB ໄດ້ຮັບເງິນສົດ 40 ລ້ານກີບ ພ້ອມຂັນເງິນໜຶ່ງໜ່ວຍ. ສ່ວນຜົນການແຂ່ງຂັນເຮືອໄຟລາງວັນທີ 1 ໄດ້ແກ່ ເຮືອໄຟສາມັກຄີ ຮັບເງິນລາງວັນ 20 ລ້ານກີບ. ສຳລັບລາງວັນທີມເຊິ່ງງາມເຊິ່ງມ່ວນ ລາງວັນທີ 1 ໄດ້ແກ່ ທີມແມ່ຍິງລາວກ້າວໄປ ກຸ່ມທົ່ງຂັນຄຳ ໄດ້ຮັບເງິນສົດ 10 ລ້ານກີບ. ພາກໜ້າ. ໃນຕອນຄ່ຳຂອງວັນທີ 7 ຕຸລາ 2025 ກົງກັບມື້ຂຶ້ນ 15 ຄ່ຳເດືອນ 11 ລາວ, ເຊິ່ງເປັນມື້ບຸນອອກພັນສາປະວໍລະນາ, ແລະ ຢູ່ສະຖານທີ່ງານບຸນອອກພັນສາປະວາລະນາ ແລະ ບຸນຊ່ວງເຮືອປະຈຳປີ 2025 ທີ່ທ່າວັດຈັນ ນະຄອນຫຼວງວຽງຈັນ ກໍແມ່ນມີຫຼາກຫຼາຍກິດຈະກຳທີ່ໃຫ້ມວນຊົນຊາວນະຄອນຫຼວງວຽງຈັນ ຕະຫຼອດຮອດຊາວຕ່າງປະເທດທີ່ອາໄສຢູ່ໃນລາວ ລວມທັງນັກທ່ອງທ່ຽວພາກັນຫຼັ່ງໄຫຼເຂົ້າມາທ່ຽວງານບຸນດ້ວຍຄວາມເບີກບານມ່ວນຊື່ນ. ໃນນັ້ນ ຢູ່ທີ່ວັດອົງຕື້ມະຫາວິຫານ ກໍໄດ້ມີພິທີວຽນທຽນຕາມຮີດຄອງປະເພນີ ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາເລຂາພັກເມືອງ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ບັນດາຜູ້ປະກອບການທຸລະກິດຫ້າງຮ້ານ, ບັນດາມວນຊົນຊາວພຸດທະສາສະນິກະຊົນເຂົ້າຮ່ວມເປັນຈຳນວນຫຼາຍ. ໃນພິທີ ພະເຖລານຸເຖລະໄດ້ນຳພາໄຫວ້ພະສູດມົນບູຊາພະລັດຕະນະໄຕ, ຈາກນັ້ນໄດ້ແຫ່ອ້ອມພຸດທະສີມາສາມຮອບ. ທັງນີ້ກໍເພື່ອເປັນການຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ຕາມຮີດ 12 ຄອງ 14 ທີ່ສືບທອດປະຕິບັດກັນມາ, ໂດຍສະເພາະບຸນອອກພັນສາໃນທຸກປີ ເພື່ອບໍ່ປະຮີດໃຫ້ໝອງ ແລະ ບໍ່ປະຄອງໃຫ້ເສົ້າ, ສົ່ງເສີມພຸດທະສາສະໜາໃຫ້ຮຸ່ງເຮືອງເຫຼືອງເຫຼື້ອມຕະຫຼອດໄປ. ໃນໂອກາດດັ່ງກ່າວ, ພະອາຈານ ໄຊຍະເດດ ວົງໂສພາ ຄະນະປົກຄອງວັດອົງຕື້ ກໍໄດ້ໃຫ້ສຳພາດເຖິງຄວາມໝາຍຄວາມສຳຄັນຂອງການວຽນທຽນ ແລະ ຮັກສາສິນພາວະນາໃນບຸນອອກພັນສາປະວາລະນາ ຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ: ການວຽນທຽນເປັນການລະນຶກເຖິງການບູຊາພະລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ເຮົາວຽນທຽນນີ້ແມ່ນວຽນສາມຮອບ, ຮອບທີໜຶ່ງແມ່ນເພື່ອລະນຶກເຖິງຄຸນພະພຸດ, ຮອບທີສອງເພື່ອລະນຶກເຖິງຄຸນພະທຳ, ຮອບທີສາມເພື່ອລະນຶກເຖິງຄຸນພະສົງ ຫຼື ຈະເວົ້າອີກຢ່າງໜຶ່ງວ່າເປັນການບູຊາພະລັດຕະນະໄຕ. ການວຽນທຽນ ພວກເຮົາຈະວຽນໄປທາງຕາມເຂັມໂມງ ຫຼືວ່າໄປທາງຂວາ ເອີ້ນວ່າທັກສິນນະວັດ ຄືໝູນໄປຕາມທາງຂວາມື ແລະ ເຮົາຈະນິຍົມສູດອິຕິປິໂສ ຫຼືວ່າສູດພຸດທະຄຸນໃນຮອບທີໜຶ່ງ, ສ່ວນຮອບທີສອງເຮົາສູດສະວາກຂາໂຕ, ຮອບທີສາມເຮົາສູດສຸປະຕິປັນໂນ. ນີ້ຄືການວຽນທຽນທີ່ມີຄວາມໝາຍ ຫຼືວ່າການຍ່າງອ້ອມສິມທີ່ມີຄວາມໝາຍຄວາມສຳຄັນ. ປົກກະຕິແລ້ວ ຊາວພຸດສາມາດທີ່ຈະສູດບົດອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ໄປພ້ອມກັນກັບຄູບາອາຈານ, ແຕ່ຖ້າຫາກວ່າເຮົາສູດບໍ່ໄດ້ ເຮົາກໍຕັ້ງສະມາທິຕາມສຽງທີ່ເພິ່ນນຳພາສູດ. ເຮົາຈະບໍ່ມ່ວນຊື່ນ, ເຮົາຈະບໍ່ເຮັດສຽງໂຫ່ແຊວ ຄືກັນກັບການແຫ່ເຂີຍຕາມທີ່ພວກເຮົາເຫັນ. ອັນນັ້ນແມ່ນເປັນປະເພນີອີກແບບໜຶ່ງ, ແຕ່ວ່າການວຽນທຽນແມ່ນເພື່ອຕ້ອງການຄວາມສະຫງົບໃຫ້ເກີດສະມາທິ. ຈິດເມື່ອເປັນສະມາທິແລ້ວ, ເມື່ອເວລານ້ອມລະນຶກເຖິງສິ່ງໃດກໍຈະເກີດບຸນເກີດກຸສົນ. ນີ້ຄືເປັນສິ່ງສຳຄັນໃນການວຽນທຽນ. ພ້ອມດຽວກັນນີ້, ຜູ້ທີ່ເຂົ້າຮ່ວມໃນພິທີວຽນທຽນຍັງໄດ້ໃຫ້ສຳພາດຄວາມຮູ້ສຶກວ່າ: ມື້ນີ້ນ້ອງໄດ້ມາຮ່ວມວຽນທຽນຢູ່ວັດອົງຕື້ເນາະ, ເປັນບຸນອອກພັນສາປະວາລະນາ. ປີນີ້ນີ້ນ້ອງມີຄວາມຮູ້ສຶກພູມໃຈຫຼາຍ ແລ້ວກະດີໃຈຫຼາຍທີ່ວ່າມາວັດມື້ນີ້ຫັ້ນນະ ຄຶກຄື້ນແຮງ. ແລ້ວເຮົາກະມາກັບທີມງານທະນາຄານເອັສທີແບັງເນາະ, ເຮົາກະມາຮ່ວມວຽນທຽນນຳກັນເປັນກຸ່ມກ້ອນ. ທາງທະນາຄານເຮົາມື້ນີ້ໄດ້ມາຮ່ວມກິດຈະກຳວຽນທຽນເນາະ, ນຸ່ງຊຸດລາວໃຫ້ຖືກຕາມປະເພນີລາວເຮົາເລີຍ. ງານບຸນອອກພັນສາປະວາລະນາ ແລະ ບຸນຊ່ວງເຮືອທີ່ທ່າວັດຈັນ ແມ່ນໄດ້ມີການຈັດຂຶ້ນໃນທຸກໆປີ, ໂດຍມີກິດຈະກຳຫຼາກຫຼາຍທີ່ສ້າງໄດ້ບັນຍາກາດຄວາມເບີກບານມ່ວນຊື່ນ. ນອກຈາກພິທີວຽນທຽນແລ້ວ, ຍັງມີພິທີໄຫຼເຮືອໄຟຢູ່ຕາມວັດວາອາຮາມຕ່າງໆ. ພາຍໃນງານຍັງມີການວາງສະແດງສິນຄ້າຕ່າງໆ ເປັນຕົ້ນ ເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ສອຍຕ່າງໆ ແລະ ສິນຄ້າປະເພດອື່ນໆ ມາວາງສະແດງໃຫ້ກັບມວນຊົນໄດ້ເບິ່ງ, ໄດ້ຊົມ, ໄດ້ເລືອກຊື້ຢ່າງໜາແໜ້ນ, ຮັກສາໄດ້ຄວາມສະຫງົບປອດໄພ ແລະ ຮີດຄອງປະເພນີອັນດີງາມຂອງຊາດລາວເຮົາອີກດ້ວຍ. ທີ່ເປັນຄູສອນນີ້ ກໍຖືວ່າຂ້າພະເຈົ້າມີຄວາມພາກພູມໃຈທີ່ໄດ້ອຸທິດຊີວິດ ແລະ ຢາດເຫື່ອແກ່ພາລະກິດການສິດສອນມາໂດຍຕະຫຼອດເນາະ, ຈົນມາຮອດປັດຈຸບັນນີ້ ຖືວ່າຂ້າພະເຈົ້າແມ່ນເຮັດການມາໄດ້ 36 ປີພໍດີເນາະ, ກໍໄດ້ດີໃຈທີ່ວ່າການນຳພາກລັດເຮົາໄດ້ຊຸກຍູ້ສົ່ງເສີມການສຶກສາຂອງພວກເຮົາໃຫ້ມີຄວາມຈະເລີນກ້າວໜ້າບໍ່ຢຸດຢັ້ງເນາະ, ເພາະວ່າສະພາບຊຸມື້ຖືວ່ານັກຮຽນເຮົາແມ່ນມີຄວາມເກັ່ງຫຼາຍທາງດ້ານເຕັກໂນໂລຊີ, ທາງດ້ານຂໍ້ມູນຂ່າວສານ ICT ເຂົ້າມານຳໃຊ້ໃນການສິດສອນ, ໂດຍສະເພາະໃນໂຄງການຫຼັກສູດແບບໃໝ່ຂອງການສຶກສາເຮົານີ້ ຖືວ່ານັກຮຽນເຮົາເກັ່ງຫຼາຍໃນການຮຽນຮູ້, ບໍ່ວ່າແຕ່ຮຽນຮູ້ທາງດ້ານອອນລາຍ ຫຼືວ່າ ICT ກໍແມ່ນໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝກ້າວໜ້າ ໃຫ້ທຽບທັນກັບຕ່າງປະເທດເນາະ. ຖືວ່າຢູ່ໃນ ສປປ ລາວເຮົາກໍຖືວ່າເປັນໜຶ່ງໃນປະເທດທີ່ມີການພັດທະນາຢ່າງບໍ່ຢຸດຢັ້ງສຳລັບວຽກງານການສຶກສາເນາະ. ເວົ້າລວມແລ້ວ, ຄູປຽບເໝືອນແສງສະຫວ່າງຂອງນັກຮຽນ, ຄູເປັນແສງທຽນນຳທາງໃຫ້ໄດ້ເຂົ້າເຖິງການຮຽນຮູ້, ສ້າງໃຫ້ນັກຮຽນມີຄວາມຮູ້ຄວາມສາມາດ, ມີຄວາມກ້າສະແດງອອກ, ມີແນວຄິດເປັນຂອງຕົນເອງ, ເປັນຜູ້ຝຶກຝົນຫຼໍ່ຫຼອມນັກຮຽນໃຫ້ມີທັກສະ, ມີແນວຄິດກວ້າງໄກ, ເປັນໜໍ່ແໜງໃນການພັດທະນາສ້າງສາປະເທດຊາດໃຫ້ກ້າວຂຶ້ນສູ່ຍຸກໃໝ່. ເນື່ອງໃນໂອກາດວັນຄູແຫ່ງຊາດ 7 ຕຸລາ 2025 ຄົບຮອບ 31 ປີ, ນາງ ໄຂ່ມຸກດາ ຈັນທະລືໄຊ ແລະ ທ້າວ ສິດທິໄຊ ແສງຈັນທອງ ນັກຮຽນເກັ່ງຫ້ອງ 7/3 ຂອງໂຮງຮຽນມັດທະຍົມສຶກສາສົມບູນວຽງຈັນ ກໍໄດ້ໃຫ້ສຳພາດ ສະແດງຄວາມຮູ້ສຶກຕໍ່ວັນຄູ ແລະ ອວຍພອນຄູວ່າ. ສະບາຍດີ, ຫຼານເອງມີຊື່ວ່ານາງ ໄຂ່ມຸກດາ ຈັນທະລືໄຊ ມາຈາກຫ້ອງ 7/3 ເຊິ່ງວ່າເປັນນັກຮຽນເກັ່ງມາຈາກຕ່າງແຂວງ. ກ່ອນອື່ນໝົດ ຫຼານກໍຂໍເວົ້າວ່າຄູເນາະ, ຄູມີຄວາມໝາຍຄວາມສຳຄັນຕໍ່ຫຼານຫຼາຍ. ຄູເປັນຜູ້ທີ່ໃຫ້ຄວາມຮູ້, ໃຫ້ຄວາມສາມາດ, ຝຶກຝົນຫຼໍ່ຫຼອມໃຫ້ພວກຫຼານມີຄວາມຮູ້, ເຊິ່ງວ່າຫຼານເອງ ຫຼານກໍໄດ້ຮັບຄວາມຮູ້ມາຈາກອາຈານຫຼາຍໆຢ່າງ. ຕັ້ງແຕ່ຫຼານຮຽນຕັ້ງແຕ່ອະນຸບານຈົນຮອດ ມ.7 ປີນີ້ກໍແມ່ນປີສຸດທ້າຍແລ້ວເນາະ. ຫຼານຮູ້ສຶກວ່າຄູມີຄວາມໝາຍຄວາມສຳຄັນຫຼາຍ, ເພິ່ນໄດ້ຖ່າຍທອດຄວາມຮູ້ໃຫ້ຫຼານ, ເຮັດໃຫ້ຫຼານໄດ້ມີຄວາມຮູ້ຄວາມສາມາດ, ສາມາດພັດທະນາຕົນເອງໄດ້ ແລ້ວກະມີຄວາມສາມາດ, ມີການກ້າສະແດງອອກຫຼາຍຂຶ້ນ. ເນື່ອງໃນໂອກາດວັນຄູນີ້ ຫຼານເອງກໍຂໍອວຍພອນໃຫ້ອາຈານ ໃຫ້ຄູທຸກທ່ານຈົ່ງມີສຸຂະພາບເຂັ້ມແຂງແຂງແຮງ, ປາສະຈາກໂລກໄພໄຂ້ເຈັບ, ມີອາຍຸໝັ້ນຂວັນຍືນ, ມີຄວາມສຸກໃນຊີວິດ, ໃຫ້ມີແຕ່ສິ່ງດີໆເຂົ້າມາ, ສິ່ງໃດບໍ່ດີກໍຂໍໃຫ້ຫາຍໄປຈາກຊີວິດຄູໝົດທຸກຜູ້ທຸກຄົນ. ແລ້ວອະນາຄົດຫຼານເອງກໍຈະໄປເປັນຄູ ເພື່ອທີ່ວ່າຈະສົ່ງຄວາມຮູ້ ແລ້ວກະສົ່ງໃຫ້ນ້ອງໆໄດ້ຮູ້ວ່າຄູມີຄວາມສຳຄັນຫຼາຍ. ຂໍຂອບໃຈ. ໂດຍ ສະບາຍດີ, ນ້ອງຊື່ທ້າວ ສິດທິໄຊ ແສງຈັນທອງ ຈາກຫ້ອງ 7/3. ນີ້ນ້ອງກໍຊິເວົ້າເຖິງຄວາມໝາຍຂອງຄູ. ຄູໃນຄວາມໝາຍຂອງນ້ອງແມ່ນ ບໍ່ແມ່ນແຕ່ຜູ້ທີ່ສິດສອນໃຫ້ເຮົາໄດ້ຮັບແຕ່ຄວາມຮູ້, ແຕ່ຍັງເປັນຜູ້ທີ່ຊີ້ນຳເຮົາ ແລະ ຈຸດແສງສະຫວ່າງໃນໂຕເຮົາ, ເປັນດັ່ງຜູ້ທີ່ປູກຝັງໃຫ້ເຮົາມີລະບຽບວິໄນໃນອະນາຄົດ. ເນື່ອງໃນໂອກາດວັນຄູນີ້ ຫຼານຂໍອວຍພອນໃຫ້ຄູ ແລະ ອາຈານທຸກຄົນ ຈົ່ງມີແຕ່ຄວາມສຸກ, ສຸຂະພາບແຂງແຮງ, ໂຊກດີ ແລະ ກະປາດຖະໜາຫຍັງຂໍໃຫ້ໄດ້ສິ່ງນັ້ນ. ທ່ານອາຈານ ແສງເພັດ ບຸດສະບາປະເສີດ ຮອງອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຍັງໄດ້ຮຽກຮ້ອງໃຫ້ບັນດາຄູອາຈານ ສືບຕໍ່ເອົາໃຈໃສ່ໃນການສິດສອນ ໃຫ້ຄວາມຮູ້ແກ່ນັກຮຽນ, ສຶກສາອົບຮົມການເມືອງແນວຄິດເປັນບັນຫາຫຼັກ ແລະ ສືບຕໍ່ເສີມຂະຫຍາຍຄວາມສາມັກຄີຢ່າງກວ້າງຂວາງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ອະນຸສັກ ແພງພິມມະວົງ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ແລະ ທ່ານ ເຟິງ ມິນ ຫົວໜ້າຊ່ຽວຊານປະຈຳໂຄງການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ຊາວກະສິກອນເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ໄດ້ຮັບການສະໜັບສະໜູນໂດຍໂຄງການສາທິດຮ່ວມມືດ້ານເຕັກນິກ ແລະ ຫຼຸດຜ່ອນຄວາມທຸກຍາກລະຫວ່າງເຂດປົກຄອງຂອງຕົນເອງ ຊົນເຜົ່າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ. ການຝຶກອົບຮົມຄັ້ງນີ້ແມ່ນຊາວກະສິກອນຈາກບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ຈຳນວນ 50 ຄອບຄົວ ໄດ້ຮຽນຮູ້ຄວາມຮູ້ພື້ນຖານກ່ຽວກັບພະຍາດ ແລະ ແມງໄມ້ສັດຕູພືດ, ການສຳຫຼວດການຕິດຕາມສັດຕູພືດໃນສວນ, ແມງໄມ້ສັດຕູພືດ ແລະ ພະຍາດທີ່ສຳຄັນຂອງພືດຜັກ, ພ້ອມທັງວິທີການປ້ອງກັນ ແລະ ຈຳກັດ, ການປ້ອງກັນພືດແບບປະສົມປະສານ, ການຜະລິດ ແລະ ການນຳໃຊ້ເຊື້ອຊີວະວິທະຍາ ເຊັ່ນ ເຊື້ອເມຕາໄລຊຽມ, ບູເວີເລຍ, BT, ໄທໂກກຣາມາ ແລະ ຜົນຮ້າຍຂອງການນຳໃຊ້ຢາເຄມີ, ຢາປາບສັດຕູພືດ. ນອກນີ້ຍັງໄດ້ນຳພາຊາວສວນລົງຈັດຕັ້ງປະຕິບັດຕົວຈິງ ເຊັ່ນ ລົງຕິດຕາມສະພາບສັດຕູພືດໃນເຮືອນຮົ່ມ, ການເຮັດກັບດັກກາກນ້ຳຕານ ເພື່ອລໍ້ເອົາໂຕແກ່ຂອງບົ້ງຝູງ, ການເຮັດນ້ຳໝັກສະໝຸນໄພຈາກຂົມກະເດົາ, ຂ່າ, ຫົວສີໄຄ ເພື່ອຂັບໄລ່ ແລະ ກຳຈັດສັດຕູພືດ, ການຂະຫຍາຍເຊື້ອຊີວະວິທະຍາ ໄທໂຄເດີມາ ເພື່ອປ້ອງກັນ ແລະ ຄວບຄຸມພະຍາດທີ່ມັກເກີດຂຶ້ນກັບພືດຜັກ, ພ້ອມທັງຫຼຸດຕົ້ນທຶນໃນການຜະລິດ, ຫຼຸດສານເຄມີທີ່ເປັນອັນຕະລາຍຕໍ່ຜູ້ຜະລິດ ແລະ ຜູ້ບໍລິໂພກ ເພື່ອຕອບສະໜອງການຜະລິດຂອງຊາວກະສິກອນ ໃນການຜະລິດກະສິກຳສະອາດ, ສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ ໃຫ້ພຽງພໍກັບຄວາມຮຽກຮ້ອງຕ້ອງການຂອງສັງຄົມຢ່າງກວ້າງຂວາງ. ພິທີຈັດຂຶ້ນໃນວັນທີ 6 ຕຸລາຜ່ານມາ ໂດຍການເຂົ້າຮ່ວມຂອງທ່ານ ບຸນຕີ ສິດທິນວນທອງ ປະທານໂຮງຮຽນພັດທະນາ, ມີຜູ້ອຳນວຍການໂຮງຮຽນ ພ້ອມດ້ວຍຄູອາຈານ, ນັກຮຽນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນຕີ ສິດທິນວນທອງ ໄດ້ຍົກໃຫ້ເຫັນປະຫວັດວັນຄູແຫ່ງຊາດ 7 ຕຸລາວ່າ ປີ 1905 ທົ່ວປະເທດມີໂຮງຮຽນພຽງແຕ່ສອງແຫ່ງຄື ຫຼວງພະບາງ ແລະ ວຽງຈັນ. ຄົນລາວໄດ້ເຂົ້າຮຽນແມ່ນມີໜ້ອຍເຕັມທີ. ໃນຈຳນວນດັ່ງກ່າວມີຄົນລາວຊື່ທ້າວຄຳ ໄດ້ຮຽນຈົບຫ້ອງທີ 1 ປ.6 ປີ 1907. ທ້າວຄຳໄດ້ເຂົ້າຮ່ວມການອົບຮົມ ເຊິ່ງຖືວ່າເປັນຄັ້ງທຳອິດໃນປະຫວັດສາດຂອງຊາດລາວ ທີ່ໄດ້ມີການຈັດອົບຮົມຄູ. ພາຍຫຼັງອົບຮົມສຳເລັດມາເຖິງວັນທີ 7 ຕຸລາ 1907 ທ້າວຄຳເລີ່ມເປັນຄູສອນ ຍ້ອນພວກລ່າເມືອງຂຶ້ນແບບເກົ່າ ເຫັນອິດທິພົນຂອງພະສົງໃນວຽກງານການສຶກສາ. ພວກເຂົາຈຶ່ງໄດ້ຫັນນະໂຍບາຍເພື່ອຜັນຂະຫຍາຍໂຮງຮຽນໃຫ້ກວ້າງກວ່າເກົ່າ ດ້ວຍຮູບການເປີດໂຮງຮຽນສ້າງຄູສົງຂຶ້ນໃນປີ 1907 ທີ່ວັດຈັນ ເຊິ່ງປະກອບມີພະສົງ 50 ກວ່າອົງໄດ້ເຂົ້າຮຽນ. ທ້າວຄຳກໍເປັນຄູສອນຢູ່ໂຮງຮຽນສ້າງຄູສົງແຫ່ງນັ້ນ ຍ້ອນຈິດໃຈຮັກຊາດ. ນາຍຄູຄຳໃນເວລາທີ່ສອນຢູ່ໂຮງຮຽນ, ນາຍຄູຄຳໄດ້ເອົາໃຈໃສ່ສຶກສາໃຫ້ພະສົງທີ່ຈະໄປເປັນຄູ ໃຫ້ມີຄວາມຮັກຊາດລາວ, ບໍ່ໃຫ້ສັນຊາດລາວເສື່ອມເສຍ, ຍ້ອນພະສົງໄດ້ຮັບການຝຶກອົບຮົມສຶກສາຢູ່ທີ່ໂຮງຮຽນຄືເຊັ່ນນັ້ນ. ພາຍຫຼັງທີ່ພວກເພິ່ນຮຽນຈົບການອົບຮົມແລ້ວ, ກໍມີພະສົງຫຼາຍອົງບໍ່ໄດ້ໄປເປັນຄູ ເພື່ອຮັບໃຊ້ນະໂຍບາຍການສຶກສາພວກລ່າເມືອງຂຶ້ນແບບເກົ່າ. ປີ 1949 ຄູຄຳໄດ້ເຈັບປ່ວຍ ແລະ ໄດ້ເສຍຊີວິດຍ້ອນພະຍາດຂອງເພິ່ນເອງຢູ່ທີ່ສີທາລາມ ປະເທດໄທ. ດັ່ງນັ້ນ ເພື່ອເປັນການສຳນຶກເຖິງຄຸນງາມຄວາມດີຂອງຄູໃນສັງຄົມ ໄດ້ກາຍມາເປັນພຶດຕິກຳຕົວຈິງ, ຈຶ່ງເຫັນຄວາມຈຳເປັນຕ້ອງກຳນົດໃຫ້ມີວັນຄູແຫ່ງຊາດຂຶ້ນ ໂດຍຖືເອົາວັນຮັບລາຊະການຂອງນາຍຄູຄຳ ທີ່ແມ່ນຄູທີ່ມີສັນຊາດລາວຄົນທຳອິດ ໃນວັນທີ 7 ຕຸລາ ເປັນວັນຄູແຫ່ງຊາດ. ໃນພິທີຍັງໄດ້ຮັບຊົມການສະແດງສິລະປະວັນນະຄະດີຂອງນັກຮຽນ ແລະ ໄດ້ມອບໃບຍ້ອງຍໍໃຫ້ບັນດາຄູອາຈານທີ່ປະກອບສ່ວນສິດສອນດີເດັ່ນຕື່ມອີກ. ໃນງານບຸນອອກພັນສາປະວໍລະນາຊ່ວງເຮືອທ່າວັດຈັນໃນປີນີ້, ທາງອົງການກາແດງແຫ່ງຊາດລາວໄດ້ນຳພາພະນັກງານ ແລະ ອາສາສະໝັກກູ້ໄພຫຼາຍກວ່າ 40 ຄົນ ຄອຍຮັບໃຊ້ພໍ່ແມ່ປະຊາຊົນທີ່ມາທ່ຽວງານບຸນຊ່ວງເຮືອທ່າວັດຈັນ ຕັ້ງແຕ່ເວລາ 8 ໂມງ 00 ນາທີ ຈົນເຖິງເວລາ 18 ໂມງ 00 ນາທີ ຫຼື ຕະຫຼອດ 24 ຊົ່ວໂມງ. ໃນນີ້ມີຈຸດປະຈຳການໄວ້ຄອຍບໍລິການໃຫ້ທົ່ວເຖິງຈຳນວນຫ້າຈຸດຄື ເຂດສີຖານເໜືອ, ສາມແຍກປາກປ່າສັກ, ສວນເຈົ້າອະນຸວົງ, ຂ້າງຜາມໄຊກຳມະການ ແລະ ສູນບັນຊາການສຳນັກງານໃຫຍ່ອົງການກາແດງ ຫຼັງວັດຊຽງຍືນ. ຖ້າຫາກວ່າທ່ານໃດທີ່ຮູ້ສຶກບໍ່ສະບາຍ, ວິນແດດ, ເປັນວິນ, ອຸບັດຕິເຫດ, ແມ່ນໃຫ້ສັງເກດພະນັກງານ ຫຼື ອາສາສະໝັກຂອງພວກເຮົາ ແມ່ນໃສ່ຊຸດສີສົ້ມ ຫຼື ເສື້ອກັກ ມີສັນຍະລັກກາແດງ ຫຼື ໂທຫາ 1625 ມີລົດສຸກເສີນເພື່ອຮັບໃຊ້ຈາກເຂດບຸນຫາໂຮງໝໍໄວ້ບໍລິການຕະຫຼອດ 24 ຊົ່ວໂມງ. ຢູ່ໃນນີ້ ກິດຈະກຳທີ່ວ່າພວກເຮົາເຮັດ ໂດຍສະເພາະແມ່ນພວກເຮົາຈະມີ ເຮົາຈະຕັ້ງເປັນຫ້າຈຸດເນາະ. ຈຸດທີໜຶ່ງລະແມ່ນຈຸດຢູ່ນີ້ ຈຸດຢູ່ແປະຜາມໄຊເນາະ. ລະຈຸດທີສອງລະແມ່ນພວກເຮົາຢູ່ທາງປາກປ່າສັກຫັ້ນ. ລະຈຸດທີສາມກະແມ່ນຢູ່ຈຸດສີຖານເໜືອ. ລະກະຈຸດທີສີ່ຢູ່ສວນອະນຸວົງຫັ້ນ. ລະຈຸດທີຫ້າກະແມ່ນຢູ່ອົງການກາແດງແຫ່ງຊາດລາວ ແປະໃກ້ສວນຊຽງຍືນເນາະ. ລະໃນນີ້ພວກເຮົາກະໄດ້ ເຂົາເອີ້ນວ່າຊ່ວຍເຫຼືອຊຸມຊົນ ຫຼືວ່າທະຫານ ຕຳຫຼວດ ຫຼືວ່າພະນັກງານຕ່າງໆເນາະ ຫຼືວ່າປະຊາຊົນເຂົາເຈົ້າມາບຸນຊ່ວງເຮືອນະ ຈະມີບາງຄົນກະເປັນລົມເປັນວິນຊີ້ເນາະ ຫຼືວ່າເປັນຖືກບາດຖືກຫຍັງເນາະ ລະກະພວກເຮົາກະ ລະກະມີຄົນເຈັບ ພວກເຮົາກະຊ່ວຍໄປໂຮງໝໍເນາະ. ພວກເຮົາກະມີໜ່ວຍງານອຳບູລັນເນາະ ຫຼືວ່າມີລົດສົ່ງໂຮງໝໍ. ແລະ ໃນນີ້ພວກເຮົາໄດ້ເຮັດຜ່ານມາແມ່ນເຮົາແຈກຢາຍຢາດົມເນາະ ໃຫ້ປະຊາຊົນຫັ້ນ ລະກະແຈກຢາຍຢາສາມັນທຳມະດາ ເປັນຢາດີເຈັບທ້ອງບໍ ຫຼືວ່າຢາແກ້ປວດ ຢາແກ້ໄຂ້ທຳມະດາເນາະ. ລະກະພວກເຮົາກະໄດ້ຊ່ວຍຄົນເຈັບທີ່ວ່າເພິ່ນອັນນັ້ນ ລະພວກເຮົາສາມາດສົ່ງໂຮງໝໍເນາະ ອັນນີ້ຄົນເຈັບ. ລະກະພວກເຮົາກະສາມາດທີ່ວ່າຮັບໃຊ້ປະຊາຊົນເລື່ອງການປະຖົມພະຍາບານ ຫຼື ອື່ນໆຫັ້ນນະ ກະປະມານໄດ້ 500 ກວ່າຄົນ ລະໃນນັ້ນມີແມ່ຍິງປະມານ 200 ກວ່າຄົນນີ້ເນາະ. ນອກນີ້ ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ທີ່ມາທ່ຽວຊົມ ຈົ່ງມີສະຕິລະວັງຕົວຕື່ມ. ເຈົ້າ ລະກະອັນໜຶ່ງນີ້ເນາະ ກະຢາກຝາກໃຫ້ທາງປະຊາຊົນ ຫຼືວ່າສັງຄົມທົ່ວໄປເນາະ ການປະຖົມພະຍາບານເປັນສິ່ງທີ່ສຳຄັນເນາະ. ແຕ່ວ່າການປະຖົມພະຍາບານເບື້ອງຕົ້ນນີ້ນະ ແມ່ນເຮົາຫັ້ນເປັນການ ເຂົາເອີ້ນວ່າ ກ ກູ້ຊີວິດເນາະ ໃຫ້ຄົນໃຫ້ມີຊີວິດໄດ້. ຄືເຮົາຮູ້ແຫຼະ ຄັນວ່າຄົນເຮົາມັນຂາດອັນນ່າ ອົກຊີເນາະ ຫຼືວ່າອັນໃຈເບິດ ອັນຮອດອັນ 4 ຫຼື 5 ນາທີ ເຮົາກໍສາມາດເສຍຊີວິດໄດ້. ແລະ ດັ່ງນັ້ນ ການປະຖົມພະຍາບານແມ່ນວິທີທີໜຶ່ງ ທັງວ່ອງໄວ ແລະ ສາມາດຊ່ວຍຊີວິດເຂົາເຈົ້າໄດ້ ແລະ ອີກອັນໜຶ່ງ ເຮົາກໍເພື່ອວ່າໃຫ້ຫຍັງກໍໃຫ້ເຂົາເຈົ້າບັນເທົາທຸກ ຫຼືວ່າຄວາມເຈັບປວດຂອງເຂົາເຈົ້າຫັ້ນ ແລ້ວກໍຢາກໃຫ້ຮຽກຮ້ອງໃຫ້ທຸກຄົນຫັ້ນເນາະ ຄັນຊິເວົ້າທຸກຄົນໃນສັງຄົມ ຫຼືວ່າຄົວເຮືອນຫັ້ນແຫຼະ ກໍຢາກໃຫ້ຮຽນຮູ້ອັນນ່າ ວຽກງານປະຖົມພະຍາບານ ໂດຍສະເພາະການປະຖົມພະຍາບານ. ອົງການກາແດງລາວເຮົາ ພວກເຮົາກໍໄດ້ມີການບໍລິການປະຖົມພະຍາບານ ມີການບໍລິການປະຖົມພະຍາບານອັນນ່າ ໃຫ້ຊຸມຊົນແດ່ ແລ້ວກໍມີການປະຖົມພະຍາບານແບບເຮົາອັນນ່າ ຫາລາຍໄດ້ເນາະ ຫຼືວ່າເກັບຄ່າທີ່ວ່າໃຫ້ອັນນ່າ ຜູ້ທີ່ວ່າເພິ່ນມີອັນ ເຂົາເອີ້ນວ່າກຳລັງທຶນ ກຳລັງຊັບເນາະ ເພື່ອວ່າເຮົາຈະໄດ້ເອົາເງິນໂຕນັ້ນມາເພື່ອຮັບໃຊ້ຊຸມຊົນໃນການປະຖົມພະຍາບານຂອງພວກເຮົາເຫັນປັດຈຸບັນນີ້ເນາະ.